ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຈະຍັງຢູ່ບ້ານເນາະ ຢູ່ຫຼັກ 8 ນີ້ແຫຼະ ຈະມາເບິ່ງເຂົາເຈົ້າອັນໄປລ້ຽງຜີ ເພາະວ່າແຕ່ລະປີພີ່ນ້ອງເຂົາເຈົ້າຈະລ້ຽງຜີເນາະ ຢູ່ຄິວທວນເນາະ ທຸກໆປີຕ້ອງໄດ້ລ້ຽງເນາະ ແລ້ວຕ້ອງໄດ້ເຮັດອັນນ່າພິທີ ແລ້ວກໍຕ້ອງໄດ້ຂ້າໄກ່ເນາະ ແລ້ວກໍໃຫ້ອັນນ່າຜີກິນເນາະ ແລ້ວກໍລໍຖ້າອັນນ່າ ຂໍ ເອີ້ນວ່າຂໍຝົນເນາະ ຮຽກຝົນເນາະ ຂໍຮຽກຝົນເນາະ ແລ້ວກໍເປັນອັນໃດກໍຕິດຕາມໄປນຳກັນເລີຍ. ພີ່ນ້ອງ ກຳລັງ ພີ່ນ້ອງ ກຳລັງເຕັ້ນ ກຳລັງເຮັດອັນນ່າພິທີເນາະ ພີ່ນ້ອງ. ຖ່າຍຮູບເນີ້ຍ. ເດ້ ເດ້ ເດ້. ຕອນນີ້ກໍກຳລັງເນາະ ກຳລັງມົວຈະສຳເລັດແລ້ວເນາະ ກຳລັງກະກຽມນະ ຈັກໜ່ອຍກໍຈະໄດ້ສູດແລ້ວເນາະ ເກັບມັນລວຍເນາະ ມື້ນີ້ເກັບມັນລວຍເອີຍ ເກັບມັນລວຍເນາະ ມື້ນີ້ເນາະ ຂໍພອນຝົນເນາະ ເກັບມັນລວຍເອີຍ ເຄື່ອງວິທີກະກຽມເນາະ ມີເຄື່ອງຂອງ ຫຼືວ່າອື່ນໆເນາະ ຕ່າງໆ ແລະຕອນນີ້ກໍສູດພອນເນາະ ພອນເພື່ອຂໍຮຽກຝົນນີ້ແຫຼະ ຕົ້ນໄມ້ໃຫຍ່ໆເນາະ ຜີອາດຈະຢູ່ໃນຕົ້ນໄມ້ນີ້ເນາະ ຂໍຜີຕົ້ນໄມ້ ແລ້ວກໍຜີຟ້າ ຜີດິນ ເຈົ້າດິນເຈົ້າດອນເນາະ ຫຼືວ່າຂໍພອນຮຽກຝົນເນາະ ແຕ່ລະປີຕ້ອງໄດ້ໄປຂໍເນາະ ຂໍຜູ້ຢູ່ທວນນີ້ແຫຼ ຝົນຕົກແລ້ວ ຝົນຕົກແລ້ວ. ໂອ້ ຮຽດ ຮຽດ ໄກເດີພໍ່ແມ່ພີ່ນ້ອງ. ກໍມາແລ້ວ ກໍມາແລ້ວ. ຕອນນີ້ກໍເພິ່ນກໍກຳລັງເອົານ້ຳມົນເນາະມາຫົດເນາະ ຫົດ ຫຼັງຈາກນັ້ນເພິ່ນກໍໃຫ້ຝົນຕົກເນາະ ຄົນໄດ້ຖືກຝົນເນາະ ຝົນຕົກເນາະ ເພິ່ນກໍມີຄວາມສຸກເນາະ. ຈະເລີນຮຸ່ງເຮືອງ ເອົາສະເກສະເກ ກະມາລະ ເອີ ສະເກນະ ເອີຍ ລ້ຽງມົກລ້ຽງນັງກອງໄອ້ນະ. ຕຳຫຼວດນີ້ປັນຕະລິດ ຕະວັນຂອງປູຕັດໂລກາຍ ເມຍເມຍ ວ່າເມຍມາ ມາ ຈະລຳ ເອີ ອ້າວ ອະນຸຍາດເດີ. ໂອ້ ກິນເຂົ້າສາມັກຄີເນາະ. ແຕ່ເຮົານີ້ນະ ບໍ່ໄປຍິນໃຫ້ເຂົາຊິ ຄັນເຮົາໄປ ມັນເປັນໄປບໍ່ໄດ້ ພໍດີໄອ້ກຳ ສ້າງຢູ່ຫັ້ນ ແລ້ວຄ່ອຍໄປ ສ້າງມີແຕ່ ແຂກຝຣັ່ງ ແຂກອັນຄົນອັນອາຟຣິກາມາລົມບ້ານ. ເອີ ລູກນີ້ ລູກນີ້ ຂັດເລື່ອງນ້ອງ ຂັດເລື່ອງເຈົ້ານາຍ ຂັດເຈົ້ານາຍ. ພີ່ນ້ອງ ດຽວນີ້ກໍຈະໄດ້ກັບເນາະ ອຳລາລະ ໄປກ່ອນເດີ ແລ້ວກໍເຈີກັນໃນປີໜ້າເນາະ ນາເຈມາອັນນາລ້ຽງອັນນາພູນີ້ຄືເກົ່າເນາະ. ໂອເຄ ສຳລັບມື້ນີ້ລາໄປກ່ອນ ບາຍບາຍ.